ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ ທັງທີ່ຢູ່ພາຍໃນປະເທດ ແລະ ຕ່າງປະເທດ. ຕອນນີ້ຂ້ານ້ອຍຢູ່ທີ່ວັດລາວພຸດທະຄາຍານານາຊາດ. ເຮົາກຳລັງຈະຕຽມຕົວໄປເບິ່ງ. ໃຜເອົາແຄນແດ່? ເອົາແຄນຢູ່ໃສ? ແຄນໃຫຍ່ຫ້ອງ 103 ເອົາໄປອັນນັ້ນ ແຄນໃຫຍ່ ລາວລືມ. ຕໍ່ໄປເຮົາຈະໄປຈອບເບິ່ງຫ້ອງແຕ່ງໂຕຂອງຄະນະຈັກເຄື່ອງບິນລາວ. ຕອນນີ້ເພິ່ນກຳລັງຈັດແຖວລຽນຕ້ອນຮັບທ່ານຜູ້ນຳເຂົາ ປະມານວ່າຄົງຊິແມ່ນ ນິຕິສ ກຸມານ ເປັນ Prime Minister ເປັນນາຍົກລັດຂອງລັດບິຫານ. ຕອນນີ້ເຮົາຢູ່ຂ້າງຫຼັງຂອງເວທີເນາະ ທີ່ເພິ່ນຈະມາຟ້ອນສິລະປະວັດທະນະທຳໃສ່ ເຕັມວົງເລີຍມື້ນີ້ ກອງຊຸດເຕັມ. Presentation from Laos. The first item, Apsara Dance. The welcome dance performed by Menugu Women Group. The composition dates back to the 5th century during the Kamal Kingdom and performed at the Wat Phu Temple in southern Laos, the second World Heritage Site in Laos. The first item, Apsara Dance. ऐसा लग रहा था कि अप्सराएं धरती पर उतर आई हैं और खूबसूरत अंदाज में ये नृत्य कर रही हैं। लाओस से आए कलाकार। Trails through the peaceful forest with waterfall backdrops. But it's the smiles, it's the people, the uniqueness, that's the real highlight. Come experience firsthand tropical weather, see the unspoiled land, the beauty of nature. ຍິນດີຕ້ອນຮັບສູ່ດິນແດນແຫ່ງອັນຍະມະນີແຫ່ງແມ່ນ້ຳຂອງ. ຍິນດີຕ້ອນຮັບສູ່ປະເທດລາວ, ຄົນລາວມີນ້ຳໃຈຮັກຄວາມປອງດອງ. ຍິນດີຕ້ອນຮັບສູ່ດິນແດນທີ່ຍັງຄົງເອົາໄວ້ປະເພນີຂອງ ແຜ່ນດິນລາວສວຍງາມແທ້ໆ, ເຊີນມາທ່ຽວເມືອງລາວ. Laos is simply beautiful. ຕື່ນຂຶ້ນມາຍາມເຊົ້າ ເພື່ອຮັບແສງອະລຸນ. ຊົມທິວທັດທີ່ສວຍງາມບໍ່ເໝືອນທີ່ໃດໃນໂລກ. But it's the smiles, it's the people, ຍັງຄົງເອົາໄວ້ປະເພນີຂອງແຜ່ນດິນລາວສວຍງາມແທ້ໆ, ເຊີນມາທ່ຽວສະປອດລາວ. Laos is simply beautiful. Simply beautiful. Simply beautiful. ເວທີເລີຍ ຄືທາງດ້ານຫຼັງຂອງຄົນເບິ່ງຫຼັງເວທີ ນີ້ລະ ທາງດ້ານໜ້າສຸດຂອງເວທີ ຄົນຫຼາຍ.